ໂອ້ ບາງຄົນກໍຊິຄິດວ່າ ມັນບໍ່ກ່ຽວກັນນາ ເກົາຫຼີເໜືອພຸ້ນນະ. ລາງຄົນຊິຄິດແນວນັ້ນເດ້ ເຮົາຢູ່ໄທຢູ່ລາວພີ້ຊິເປັນຫຍັງ ເກົາຫຼີເໜືອພຸ້ນ ຄິດແນວນັ້ນ. ແຕ່ມັນບໍ່ເຊັ່ນນັ້ນເດ້ ຖ້າມັນເກີດສົງຄາມກັບຍີ່ປຸ່ນ ມັນເກີດສົງຄາມກັບເກົາຫຼີ ມັນເກີດສົງຄາມກັບໄຕ້ຫວັນ ມັນກະເທືອນຮອດເຮົາ ຄວາມໝັ້ນຄົງອັນນີ້. ສອງມື້ຜ່ານມານີ້ ກອງປະຊຸມຢູ່ໃນກອງປະຊຸມເລື່ອງຄວາມໝັ້ນຄົງ ຈີນກັບອາເມລິກາ ຖືກອາເມລິການາບຂູ່ ຖືກຈີນນາບຂູ່ ຈະເຮັດສົງຄາມເລື່ອງໄຕ້ຫວັນ. ອາເມລິກາກໍຕອບໂຕ້ໄປວ່າ ພວກເຂົາບໍ່ໄດ້ຕ້ອງການເຮັດສົງຄາມກັບຈີນ ພຽງແຕ່ວ່າໃຫ້ໄຕ້ຫວັນຢູ່ແບບສະບາຍ ບໍ່ຖືກຄອບຄອງຈາກຈີນ. ຖ້າເມື່ອໃດຈີນຫາກໄປຍຶດໄຕ້ຫວັນແບບໃຊ້ອຳນາດທະຫານ, ອາເມລິກາຕ້ອງປະຕິບັດປົກປ້ອງໄຕ້ຫວັນແນ່ນອນ. ດຽວນີ້ຈີນມັນທະເຍີທະຍານ, ມັນຢູ່ບໍ່ເປັນກິນບໍ່ແຊບ, ມັນຢາກໄດ້ໝູ່, ມັນຢາກດຶງເອົາກວມເອົາໝູ່. ເຫັນບໍ່? ໃຫ້ເຮົາສຶກສາໄປອ້ອມເບິດ, ເຮົາຈັ່ງຊິຮູ້ສາເຫດວ່າມັນເປັນຫຍັງມັນຈັ່ງເປັນແບບນີ້. ໃນເມື່ອມັນມີຄວາມຂັດແຍ່ງແບບນີ້ແລ້ວນະ, ມັນສ້າງຜົນກະທົບໃຫ້ຊາດ, ໃຫ້ບ້ານ, ໃຫ້ເມືອງ, ປະເທດນ້ອຍ, ປະເທດເລັກ, ມັນໃຫ້ອຶດໃຫ້ຢາກ, ໃຫ້ເກີດຄວາມແຕກແຍກ. ລາວກໍທຸກຍາກຍ້ອນຫຍັງ? ຍ້ອນແຕກແຍກ. ເອົາລະພີ່ນ້ອງ, ອັນນີ້ແມ່ນສາທະຍາຍອ້ອມໃຫ້ເບິ່ງເຫດຜົນ. ສຳລັບຢູເຄຣນແລ້ວ, ອາເມລິກາໃຫ້ອາວຸດທຸ່ມເທສຸດຂີດແລ້ວ. ຊິເປັນແນວໃດກໍເປັນກັນແຫຼະ, ຕາມເບິ່ງນີ້ນະ. ຊິເກີດສົງຄາມໂລກກໍໃຫ້ມັນເກີດແລ້ວ. ອາເມລິກາມອບອາວຸດແນວຊ້ຳໃຫ້, ອາວຸດທັນສະໄໝໃຫ້ ຫຼາຍຢ່າງ. ຣັດເຊຍໂວຍວາຍແລ້ວ. ແຕ່ວ່າຖ້າຣັດເຊຍຕັດສິນໃຈໃຊ້ຈະຫຼວດ long range ໝາຍຄວາມວ່າຈະຫຼວດນຳວິຖີຍິງຂະໜາດໄກ, ຊິຍິງໄປໃສ່ອາເມລິກາ ຫຼືຍິງໄປໃສ່ໃຜກໍແລ້ວແຕ່, ອາເມລິກາຈັບຕາຢູ່ແລ້ວ. ຈະຫຼວດ long range ນະ ຍິງມາກະບໍ່ເຖິງເຂົາດອກ ພີ່ນ້ອງ. ອາເມລິກາເຂົາພ້ອມແລ້ວ, ບວກເຈົ້າສະເໝີ. ສຳລັບອາເມລິການີ້ເຂົາບວກແລ້ວ. ຄັນເຂົາໄດ້ເຮັດຄັ້ງນີ້ນະ, ຂ້າພະເຈົ້າບອກໂລດວ່າ ໃນສົງຄາມຄັ້ງນີ້ ຖ້າອາເມລິກາໄດ້ລົງມືບາດນີ້ນະ, ຣັດເຊຍຢ່າຫວັງໄດ້ເປັນມະຫາອຳນາດ, ຢ່າຫວັງໄດ້ຢືນຢູ່ໃນໂລກແບບສະບາຍອີກ. ຄັ້ງນີ້ເປັນຄັ້ງທີ່ວ່າ ອາເມລິກາຈະບໍ່ຍອມມືແລ້ວຄັ້ງນີ້. ເປັນຫຍັງ? ເພາະວ່າເຂົາມີບົດຮຽນມາຫຼາຍແລ້ວ ທີ່ໃຫ້ໂອກາດຣັດເຊຍ, ໃຫ້ໂອກາດຈີນ. ມັນບໍ່ແມ່ນວ່າໄປໂອຍອາເມລິກາ ພີ່ນ້ອງ, ມັນເວົ້າເລື່ອງຄວາມຈິງ ພີ່ນ້ອງ. ອັນນີ້ ອາເມລິກາບໍ່ແມ່ນແຕ່ວ່າຄົນອາເມລິການີ້ໄດ໋ ພີ່ນ້ອງ. ອາເມລິກາມັນລວມໄປທັງການາດາ, ລວມໄປທັງອາເມລິກາ, ລວມໄປທັງປະເທດທີ່ເປັນປະຊາທິປະໄຕ, ມັນແມ່ນອາເມລິກາໝົດ. ແມ່ນແຕ່ຢູໂຣບນີ້ນະ, ເກີດມາເປັນຢູໂຣບນີ້ນະ, ມັນກໍຢູ່ຂ້າງອາເມລິກາເບິດ ພີ່ນ້ອງ. ເປັນຫຍັງເຈົ້າວ່າຈັ່ງຊັ້ນ? ແມ່ນແຕ່ຝຣັ່ງນີ້ຂັດແຍ່ງອາເມລິກາຢູ່ນີ້, ແຕ່ວ່າເກີດສົງຄາມແທ້ໆ, ຝຣັ່ງກັບອາເມລິກາກໍລົບນຳດຽວກັນຫັ້ນແຫຼະ. ອັງກິດຄືກັນ. ເຂົາຮ້ອງວ່າພັນທະມິດອັນນີ້ ຊິຄິດແຕກຕ່າງທາງດ້ານການເມືອງປານໃດກໍຕາມ, ແຕ່ບາດລົບເລື່ອງສົງຄາມໂລກນີ້ນະ, ອາເມລິກາ, ຝຣັ່ງເສດ, ອັງກິດ ລວມກັນໝົດ, ການາດານີ້ ທັງໂລກນະ ພີ່ນ້ອງ. ໃນທ່າທີຂອງການເມືອງໂລກນີ້ ໃນປັດຈຸບັນນີ້ນະ 194 195 ປະເທດ ເພີ່ມຂຶ້ນອີກເລື້ອຍໆ. ເອົາທ່າທີແລ້ວ ເຫັນບໍ່? ພ້ອມແລ້ວ. ບາງປະເທດຫັ້ນນະ ຍັງສອງກ້າສອງເກີ້ມ, ອັນນັ້ນເລື່ອງຂອງເຂົາ. ການຕັດສິນໃຈທີ່ວ່າຕໍ່ສູ້ກັບກະແສໂລກນີ້ ມັນເປັນຜົນກະທົບຫຼາຍເດ້ ພີ່ນ້ອງ. ພາບພົດຂອງ ສປປ ລາວ ນີ້ຕົກຕ່ຳຫຼາຍເດ້. ມັນສະແດງເຖິງທາດແທ້ຂອງເຈົ້າເປັນແນວໃດ. ໂລກເຂົານີ້ນະ ເຂົາບໍ່ເຫັນດີນຳການໄປຍຶດຄອງຜູ້ອື່ນ ແຕ່ເຈົ້ານີ້ບໍ່ປາກນີ້ນະ ກໍແປວ່າເຈົ້າເຄິ່ງເຫັນນຳ ເຄິ່ງບໍ່ເຫັນນຳ ເຫັນບໍ່? ມັນສະແດງອອກມາເປັນແບບໃດ? ອັນນີ້ເຂົາຮ້ອງວ່າທາດແທ້ຂອງເຈົ້າມັນເປັນແນວໃດ? ເຈົ້າເຄິ່ງເຫື່ອເຄິ່ງແລ່ນບໍ? ເຄິ່ງກະທາງບໍ? ສຸດແລ້ວແຕ່ພີ່ນ້ອງ. ຊິວ່າເຫື່ອກໍບໍ່ແມ່ນ ຊິວ່າແລ່ນກໍບໍ່ແມ່ນ ມັນຄືກະປອມການີ້ບໍ? ກໍສຸດແລ້ວແຕ່ພີ່ນ້ອງ. ອັນນີ້ແຫຼະ ບົດບາດຂອງເວທີໂລກໃນປັດຈຸບັນນີ້ ໃນສາຍຕາຂອງໂລກປັດຈຸບັນນີ້ ສະຫະປະຊາຊາດກໍບໍ່ໄດ້ເປັນກາງແລ້ວຕອນນີ້. ສະຫະປະຊາຊາດເຂົາເອົາຫຍັງ? ເຂົາເອົາຄວາມຖືກຕ້ອງ ເຂົາເອົາຫຼັກການ. ຄັນໃນຫຼັກການ ໃນຄວາມຖືກຕ້ອງແລ້ວ ເຮົາຕ້ອງພິທັກຄວາມຖືກຕ້ອງໄວ້ກ່ອນ. ເອົາໃຫ້ຕົວຢ່າງວ່າ ໃຫ້ຕົວຢ່າງວ່າ ຂະເໝນຍຶດເອົາດິນລາວນີ້ ແລະ ວົດສະຫະປະຊາຊາດນີ້ນະ ເຫັນບໍ່ ມັນເອົາໄປ 10 ກິໂລແມັດປາຍພຸ້ນເດ້ ຂະເໝນເອົາໄປ. ໃຜຊ່ອຍເຈົ້າລະ? ບໍ່ມີໃຜຊ່ອຍເຈົ້າ ເພາະເຈົ້າບໍ່ມີປັນຍາ. ແລະ ປະເທດໃດກໍຊິໄປຍຶດເອົາຂອງປະເທດໃດໄດ້ເບິດຫັ້ນນະ. ມັນຊິເປັນແບບນັ້ນຕໍ່ໄປ ຜູ້ໃດມີແຮງແລ້ວໄປຍຶດເອົາຂອງໝູ່ນະ. ດັ່ງນັ້ນ ນານາຊາດເຂົາຈຶ່ງຕັ້ງຫຼັກການ ສະບາຍດີປຸນນະທາ ຕໍ່ຕ້ານເລື່ອງການໃຊ້ກຳລັງ ຜູ້ໃດແຮງແລ້ວໄປຍຶດເອົາຂອງໝູ່ນະ. ຖ້າມັນເກີດບ່ອນໜຶ່ງ ມັນຈະເກີດລາມໄປເລີຍພີ່ນ້ອງ ມັນຈະເກີດລາມໄປໄດ໋. ພົມແດນຈະຍ້າຍໄປໄດ໋. ອັນນີ້ໃຫ້ໃສ່ໃຈໄວ້ ເພາະປະເທດໃດກໍບໍ່ແມ່ນພາສາດຽວກັນເໝິດພີ່ນ້ອງ. ຂະເໝນຢູ່ໃນລາວກໍມີ, ລາວຢູ່ໃນຂະເໝນກໍມີ, ຂະເໝນຢູ່ໃນໄທກໍມີ, ໄທຢູ່ໃນຂະເໝນກໍມີ. ມັນບໍ່ມີຊາດໃດທີ່ວ່າປອດອອຍຊ້ອຍ ທີ່ເປັນຊາດອັນນັ້ນນະ ຄືວ່າອັນນັ້ນນະ ກ້ວຍທະນີກໍເປັນກ້ວຍທະນີໂລດຫັ້ນນະ ມັນບໍ່ແມ່ນ. ມັນປະສົມປະສານກັນເໝິດ. ທີ່ຈະຢູ່ເຢັນເປັນສຸກ ແລະ ປອດໄພໄດ້ ຄືປະຊາທິປະໄຕເທົ່ານັ້ນ. ຄັນຊິໄປເອົາເລື່ອງເຊື້ອຊາດມາເວົ້ານີ້ນະ ປະເທດໃດກໍບໍ່ປອດໄພ ບໍ່ປອດລອດເບິດພີ່ນ້ອງ. ຫວຽດນາມ ແຖວອັນ ດຽນບຽນຟູ ແມ່ນປະເທດລາວ ແມ່ນຄົນລາວເບິດພີ່ນ້ອງ. ເວົ້າພາສາລາວຈ້ອຍໆ ເຫັນບໍ່? ມັນເອົາໄປສະໄໝຝຣັ່ງເສດພຸ້ນ. ອັນນີ້ແຫຼະເຂົາຈັ່ງເວົ້າວ່າ ຖ້າເຈົ້າໄປພ້ອມຣັດເຊຍນະ ຄືກັນກັບເຈົ້າພ້ອມໃຫ້ໄປຍຶດເອົາປະເທດອັນໃດອັນໜຶ່ງນັ້ນນະ. ຄັນເຈົ້າບໍ່ປາກ ກໍຄືກັນເຈົ້າເຫັນດ້ວຍ ຫຼັບຫູຫຼັບຕາຂະຍິບໃຫ້ ຄ້າຍໆແນວນັ້ນ. ອັນນີ້ໃຫ້ເຮົາຄິດເບິ່ງການເມືອງຕ່າງປະເທດນີ້ເນາະ, ໃຫ້ເຮົາພິຈາລະນາເບິ່ງ, ໃຫ້ສຶກສາເບິ່ງວ່າເໝາະສົມບໍ່, ສົມຄວນບໍ່. ອັນນີ້ຂ້າພະເຈົ້າປຽບທຽບທຽບຄຽງໃຫ້ເບິ່ງ. ຢູ່ໃນປະເທດລາວນີ້ ປັດຈຸບັນນີ້ບໍ່ມີແຂວງຫວຽດນາມ, ແຕ່ມັນກໍພະຍາຍາມຍຶດຍອດໃຫ້ ເຫັນບໍ່? ເອົາເຊິນລາກັບຊຳເໜືອເຂົ້າເຊື່ອມກັນ. ມັນວ່າພວກຊຳເໜືອກັບພວກເຊິນລາແມ່ນເຜົ່າໄທແດງ. ມັນຊິຍຶດໄປເປັນຂອງແກວ, ພຽງແຕ່ວ່າເປັນເຜົ່າໄທແດງຊື່ໆໄດ໋ນັ້ນນະ. ໄທແດງບໍ່ແມ່ນຫວຽດນາມເດ້, ແມ່ນລາວ, ເວົ້າພາສາລາວ. ແຕ່ນຸ່ງເສື້ອ ນຸ່ງສິ້ນ ໃສ່ສົ້ງນີ້ຄືກັນກັບແກວ, ຄືກັນກັບຫວຽດນາມ. ດັ່ງນັ້ນມັນຈຶ່ງມາໂປຣໂມດໄທແດງນີ້ ກັບໄທແດງຫົວພັນນີ້ໄປເປັນຂອງຫວຽດນາມ. ເຫັນບໍ່? ມັນວ່າຊົນເຜົ່າຂອງມັນ. ມັນພະຍາຍາມແຊກຊຶມເອົາເບິດແນວນີ້ນະພີ່ນ້ອງ. ສຳຄັນເດ້. ຂ້າພະເຈົ້າຢາກໃຫ້ຕົວຢ່າງຫຼາຍໆກວ່ານີ້. ໃນປະເທດແຕ່ລະປະເທດເກີດສົງຄາມນີ້ ຄືກະຊິນບໍ ພະມ້າບໍ ກະຫຼ່ຽງບໍ ຈັ່ງຊີ້ນະ ເກີດເປັນສົງຄາມຂັດແຍ່ງຂຶ້ນແບບນີ້ນະ. ຖ້າມັນລຸກບ່ອນໜຶ່ງນະ ໄຟມັນລາມໄດ໋ພີ່ນ້ອງ. ໄຟມັນລາມທົ່ງໃດ໋. ດັ່ງນັ້ນ ໃຫ້ພວກເຮົາທີ່ເປັນປະຊາຊົນຝັກໃຝ່ໃນປະຊາທິປະໄຕນີ້ ຮູ້ຈັກໄວ້ ເຂົ້າໃຈໄວ້ວ່າ ສົມຄວນຈະເອົາທ່າທີໃດ, ສົມຄວນຈະຄິດແນວໃດ ເພື່ອໃຫ້ເຂົ້າໃຈກັບເລື່ອງທີ່ມັນເກີດຂຶ້ນໃນຣັດເຊຍ, ໃນຢູເຄຣນ. ດັ່ງນັ້ນ ມັນຈຶ່ງວ່າແປວ່າ ໃຫ້ເຈົ້າຈຶ່ງວ່າ ໂອ້ຍ ຣັດເຊຍນີ້ໄປປົກປ້ອງພວກອັນນັ້ນ ພວກທີ່ວ່າເວົ້າພາສາຣັດເຊຍ. ຫ້ວຍ ຄົນຢູເຄຣນຜູ້ຢາກເວົ້າພາສາຣັດເຊຍກໍຊິບໍ່ໄດ້ຫວານີ້. ມັນສຳຄັນໃດ໋ພີ່ນ້ອງເອີຍ. ເວົ້າເພິ່ນຖືກໂຕໄດ໋ນີ້ນະ. ຄັນວ່າເວົ້າເລື່ອງພາສາແລ້ວຊິແມ່ນຂອງເຈົ້າເບິດ ມັນບໍ່ໄດ້ພີ່ນ້ອງ. ເຂດນ້ຳແດນດິນທີ່ມັນມີແລ້ວຫັ້ນນະ ເຂົາເຄົາລົບຊຶ່ງກັນແລະກັນ. ສະຫະປະຊາຊາດຮັບຮູ້ແລ້ວ ໃນສາກົນແລ້ວ ເຂົາຈະບໍ່ໄປຍາດແຍ່ງກັນອີກແລ້ວ. ແຕ່ວ່າຣັດເຊຍຍັງກັບຄືນໄປສ້າງສົງຄາມ. ແມ່ນແລ້ວ ອັນນ້ອງທະນາພອນ. ມີ ຢູ່ຫວຽດນາມກໍມີ ຜູ້ໄທ ກໍໄທແດງ ໄທອັນນັ້ນຫັ້ນແຫຼ້ວ ມີ. ມີຫຼາຍຊົນເຜົ່າຕ່າງໆ ທີ່ເວົ້າພາສາລາວຢູ່ໃນຫວຽດນາມ. ດຽນບຽນຟູ ເມືອງແທງນີ້ນະ ແມ່ນເບິດແຫຼະ ແມ່ນລາວເບິດແຫຼະ. ແຕ່ກ່ອນປະເທດລາວຢູ່ຫັ້ນ ກໍມາເສຍຕອນຝຣັ່ງຍຶດເອົາໄປຫັ້ນແຫຼະ ຝຣັ່ງເອົາໃຫ້ເຂົາຫັ້ນແຫຼະ. ເສຍຕອນສົງຄາມດຽນບຽນຟູນັ້ນແຫຼະ. ນີ້ແຫຼະພີ່ນ້ອງ ມັນເກີດຄວາມບໍ່ສະຫງົບ ສະຖຽນລະພາບທາງການເມືອງໃນພູມິພາກ ຈະມີຄວາມປັ່ນປ່ວນ ຜັນຜວນ ແລະ ຈະເຮັດໃຫ້ເຮົານີ້ນະ ຜູ້ທີ່ເປັນມະນຸດທີ່ຝັກໃຝ່ໃນປະຊາທິປະໄຕນີ້ ຢູ່ຍາກ ບໍ່ປອດໄພ ເກີດສົງຄາມຍາດແຍ່ງຊ່ວງຊິງເລື່ອງອຳນາດ. ສະບາຍດີນ້ອງລະອອງດາວເນາະ. ຕອນນັ້ນລຸງມີລູກສອງຄົນ ລຸງຮູບຫຼໍ່ມາກ ແຟນລຸງກໍສວຍມາກເລີຍ ລຸງສຸດຜົມຍາວ. ແມ່ນບໍ່? ເບິ່ງປານນັ້ນພຸ້ນບໍ່? ໂອ້ ຈື່ຮອດຕອນລູກຜົມຍາວພຸ້ນເນາະ. ຄັບ ຂອບໃຈນ້ອງລະອອງດາວເນາະ ຮູ້ຈັກຮອດລຸງຕອນລູກຜົມຍາວພຸ້ນ. ເອົາລະພີ່ນ້ອງ ຂອບໃຈຫຼາຍໆເດີ ນ້ອງລະອອງດາວ. ດັ່ງນັ້ນແຫຼະພີ່ນ້ອງ ລຸງສຸນທະລານີ້ເປັນຫ່ວງນຳສະຖານະການຂອງປັດຈຸບັນນີ້ຂອງໂລກ ຂອງບ້ານຂອງເມືອງທີ່ບໍ່ສະຫງົບ. ລາວເຮົາຍາກຈົນຄູ່ມື້ນີ້ ມາຈາກສາເຫດປັ່ນປ່ວນຍຸຍົງຈາກຣັດເຊຍ. ຄວາມແຕກແຍກ, ຄວາມຖືກຕ້ອງປອງດອງ, ສັນຕິພາບທີ່ສ້າງກັນມານັ້ນ ບໍ່ເກີດບໍ່ເງີຍຍ້ອນຫຍັງ? ຍ້ອນເຂົາຍຸຍົງປຸກປັ່ນໄປຟັງຄວາມຕ່າງຊາດ. ທ້າວໄກສອນ, ທ້າວສຸພັນນຸວົງ ຢາກໃຫຍ່ໃຝ່ສູງ, ຢາກວ່າໂຕເອງເປັນຄົນວິເສດວິໂສ, ເປັນວີລະບຸລຸດ, ໃສ່ຊື່ໂຕເອງເປັນເຈົ້າຂອງປະເທດ. ສະບາຍດີເຕັນທິນ. ສະບາຍດີທິນເນາະ. ນັ້ນແຫຼະ ເພາະວ່າມັນເປັນແບບນີ້ແຫຼະ ອັນເຕັນເນາະ ແຕກບ້ານແຕກເມືອງ. ໜ້າເສຍດາຍ ດິນເບັນຟູກໍເປັນດິນດຳນ້ຳຊຸ່ມ ບ່ອນຢູ່ບ່ອນກິນຢູ່ເທິງພູແທ້, ແຕ່ວ່າມັນ ບ່ອນຢູ່ບ່ອນກິນມັນສະບາຍ, ປູກເຂົ້າປູກນ້ຳປູກຫຍັງມັນກໍງາມ, ດິນງາມ. ເຫັນບໍ່? ສຸພັນນຸວົງກັບໄກສອນ ຖືກໄກສອນຫັກຫຼັງ ຍ້ອນຄວາມມັກໃຫຍ່ຂອງສຸພັນນຸວົງ.